ຄົບຮອບ 10 ປີ ນັບພາເຮືອນລາວເຕີບໃຫຍ່ຂະຫຍາຍຕົວຂຶ້ນເລື້ອຍໆ ໂດຍໄດ້ສົ່ງເສີມຮີດຄອງປະເພນີລາວ ຄຽງຄູ່ບຸນນະມັດສະການພະທາດຫຼວງ. ນັບແຕ່ປີ 2015 ເປັນຕົ້ນມາ, ບຸນນະມັດສະການພະທາດຫຼວງວຽງຈັນກໍໄດ້ເຫັນເຮືອຊົງລາວທີ່ຕັ້ງສະຫງ່າຢູ່ດ້ານຫຼັງພະທາດຫຼວງວຽງຈັນ ເພື່ອໃຫ້ພໍ່ແມ່ປະຊາຊົນ ແລະ ນັກທ່ອງທ່ຽວໄດ້ເຫັນ ແລະ ໄດ້ສຳຜັດ. ຕະຫຼອດ 10 ກວ່າປີຜ່ານມາ, ຜູ້ພັດທະນາກໍໄດ້ເອົາໃຈໃສ່ ຍົກລະດັບປັບປຸງຮູບແບບການສະແດງ, ການຕົບແຕ່ງ ແລະ ກິດຈະກຳຕ່າງໆ ໝູນວຽນກັນມາໃຫ້ເຂົ້າກັບຍຸກສະໄໝ, ສົ່ງຕໍ່ຄວາມສຳເລັດຈົນກ້າວມາເປັນນະພາເຮືອນລາວ. ນະພາເຮືອນລາວຖືເປັນສ່ວນໜຶ່ງໃນການປະກອບສ່ວນສ້າງກິດຈະກຳທີ່ມີສີສັນ, ໂດຍສະເພາະຕົບແຕ່ງໃຫ້ມີຄວາມສວຍງາມຄຽງຄູ່ກັບສິລະປະວັດທະນະທຳລາວ. ຊຶ່ງປີນີ້ເປັນປີພິເສດທີ່ເຮືອນນະພາລາວສະຫຼອງຄົບຮອບ 10 ປີ. ຜູ້ກໍ່ສ້າງພັດທະນານະພາເຮືອນລາວ ທ່ານນາງ ຈັນນະພາ ວົງສາມໍລະພູມ ປະທານບໍລິສັດ CNP ໄດ້ກ່າວວ່າ ມີຄວາມຮູ້ສຶກພາກພູມໃຈທີ່ສຸດທີ່ໄດ້ປະກອບສ່ວນຫຼາຍກິດຈະກຳທີ່ເຕີບໃຫຍ່ຂຶ້ນເລື້ອຍໆ, ໂດຍສະເພາະນະພາເຮືອນລາວ. ພວກເຮົາເຫັນຄວາມສຳຄັນ, ສົ່ງເສີມ ແລະ ພັດທະນາວັດທະນະທຳລາວ, ໂດຍສະເພາະບຸນນະມັດສະການພະທາດຫຼວງທຸກປີ, ເພິ່ນຈະມີກິດຈະກຳສ້າງໝູ່ບ້ານເຮືອນລາວ ເພື່ອໃຫ້ງານບຸນທາດຫຼວງແຕ່ລະປີ ໃຫ້ມີຫຼາຍສີສັນ, ມີຄວາມສວຍງາມ, ຍິ່ງໃຫຍ່ເຕັມຮູບແບບ, ຄຶກຄື້ນ, ມ່ວນຊື່ນ, ທັງເປັນການສືບຕໍ່ຊຸກຍູ້ສົ່ງເສີມ ແລະ ອະນຸລັກຮີດຄອງປະເພນີອັນດີງາມຂອງຊາດລາວໄວ້ໃຫ້ຍືນຍົງ ແລະ ຢູ່ຄູ່ກັບຄົນລາວຕະຫຼອດໄປ. ຕະຫຼອດ 10 ປີຜ່ານມາ, ປວງຊົນລາວ ແລະ ນັກທ່ອງທ່ຽວຕ່າງປະເທດ ມາທ່ຽວງານບຸນນະມັດສະການພະທາດຫຼວງວຽງຈັນ ຕ່າງກໍໄດ້ເຂົ້າທ່ຽວຊົມໃນເຂດນະພາເຮືອນລາວ, ໄດ້ສຳຜັດກິ່ນອາຍວັດທະນະທຳເຮືອນລາວບູຮານ, ການນຸ່ງຖືຂອງຊົນເຜົ່າລາວ, ຖ່າຍຮູບກັບຊຸດບັນດາເຜົ່າ, ໄດ້ກິນອາຫານລາວດັ້ງເດີມ, ຮັບຊົມການສະແດງສິລະປະວັດທະນະທຳລາວ, ບົດເພງ, ໝໍລຳ, ການບາສີສູ່ຂວັນ, ການສະແດງໂຄມໄຟ, ໂຄມໄຟພະຍານາກ, ການຕ້ອນຮັບແຂກ, ການນຳຂັ້ນສູງຂອງລັດຖະບານ, ສະມາຊິກສະພາແຫ່ງຊາດ, ແຂກທີ່ມາເຂົ້າຮ່ວມກອງປະຊຸມສຸດຍອດອາຊຽນ, ບັນດາຄອບຄົວທ່ານເອກອັກຄະລັດຖະທູດ, ນັກຮຽນນັກສຶກສາ, ນັກຄົ້ນຄວ້າສາກົນ ແລະ ກິດຈະກຳອື່ນໆ. ພ້ອມດຽວກັນນັ້ນ, ທາງນະພາເຮືອນລາວຍັງໄດ້ນຳເອົາເຄື່ອງມື, ເຄື່ອງຜະລິດຂອງຄົນຍຸກກ່ອນ ມາຕົບແຕ່ງ, ວາງສະແດງ, ລົດຖີບສາມລໍ້, ຮູບຈຳລອງສະຖານທີ່ສຳຄັນທາງປະຫວັດສາດ, ການວາງສະແດງ ແລະ ຂາຍສິນຄ້າຂອງລາວທີ່ສາມາດສ້າງຄວາມໂດດເດັ່ນ ແລະ ດຶງດູດນັກທ່ອງທ່ຽວເຂົ້າມາຖ່າຍຮູບເປັນຢ່າງດີ. ສະນັ້ນ, ເຊີນມວນຊົນລາວທັງພາຍໃນ ແລະ ຕ່າງປະເທດ ເຂົ້າໄປທ່ຽວຊົມ ແລະ ສຳຜັດໄດ້, ແລ້ວຈະເຮັດໃຫ້ມີຄວາມປະທັບໃຈ. ເຊິ່ງປີນີ້ຜູ້ສຳປະທານເພິ່ນເນັ້ນໃຫ້ມີຫຼາຍກິດຈະກຳ ພ້ອມຕົບແຕ່ງໃຫ້ມີສີສັນແບບໃໝ່ ເພື່ອດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວໃຫ້ມີຫຼາຍກິດຈະກຳທ່ຽວມ່ວນຊື່ນ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.